ທຸກຄົນຍິ້ມເດີ ເມືອງເຈົ້າພາບເດີ ເມືອງເຈົ້າພາບ. ເມືອງໄຊຍະບູລີເປັນເມືອງສູນກາງທາງດ້ານການປົກຄອງ ເສດຖະກິດ ວັດທະນະທຳ ສັງຄົມ ເປັນເມືອງທີ່ມີການພັດທະນາຢ່າງຕໍ່ເນື່ອງ ໂດຍມີຕົວເລກທີ່ສາມາດສະແດງໃຫ້ເຫັນລະດັບການພັດທະນາ ກໍຄືສາມາດບັນລຸລາຍຮັບຕໍ່ຫົວຄົນ ຫຼືວ່າຕໍ່ພົນລະເມືອງ ບັນລຸໄດ້ເກືອບ 20 ລ້ານ ເກືອບ 20 ລ້ານຕໍ່ຄົນຕໍ່ປີ ຫຼືປະມານ 2,400 ກວ່າໂດລາສະຫະລັດຕໍ່ຄົນຕໍ່ປີ. ນີ້ເປັນລາຍຮັບຂອງພໍ່ແມ່ປະຊາຊົນຊາວເມືອງໄຊຍະບູລີ. Thank you. Thank you. ແລະຕິດຕາມຂະບວນຕໍ່ດ້ວຍຂອງຂະບວນເຄືອຂ່າຍສີ່ຫຼ່ຽມວັດທະນະທຳລ້ານຊ້າງ ລາວໄທ ໄທລາວ ບັນດາທ່ານ ເຄືອຂ່າຍສີ່ຫຼ່ຽມວັດທະນະທຳລ້ານຊ້າງ ລາວໄທ ໄທລາວ ແມ່ນໄດ້ສ້າງຕັ້ງຂຶ້ນມາຕັ້ງແຕ່ປີ 2015 ຝ່າຍລາວມີ